ລົງສີແນວນີ້ຍັງບໍ່ໄດ້ນີ້. ອ້າໂທ້ ໂອ້ຍ ແໜ້ນຄັກປານຫຍັງບາດນີ້. ກ້າຈຸໄຟໃສ່ຢູ່ບໍ່ບາດນີ້? ບໍ່. ແລ້ວບາດນີ້ໄປຈຸໄຟຫ້ອງຄົວຢູ່ໃສບາດນີ້? ບ່ອນເກົ່ານີ້. ເບິ່ງແລ້ວເອົາໄປເອົາມານີ້ ເຂົ້າໄປເບິ່ງໂລດແຫຼະ. ແລ້ວບາດນີ້ ໂອ້ຍ ຖອດຫຍັງເກີບ ແລ້ວຢູ່ ຖອດແທ້ ຢ້ານເປື້ອນ. ບາດນີ້ເນາະ ປາດໂທ້ ໂອ້ ດີໆ ນີ້ເນາະ. ຊິກ້າຈຸໄຟ ຫຼັງໄຟເຮັດຢູ່ເຮັດກິນຢູ່ບໍ່ ແບບນີ້ງາມບາດ. ໂອ້ຍ ເອົາໄປເອົາມານີ້ ຫ້ອງຄົວນີ້ຊິກາຍເປັນຫ້ອງນອນແລ້ວ ບາດນີ້ເບິ່ງຄັກແລ້ວ ບໍ່ກ້າຈຸດັງໄຟຟືນໄຟໃສ່ດອກ. ມັນຊິດຳຊິວ່າອີກແຫຼະເນາະ. ໂອ້ຍ ພີ່ນ້ອງເອີຍ ງາມຫຼາຍ ງາມຫຼາຍ ພີ່ນ້ອງເອີຍເນາະ. ເບິ່ງ ໄມ້ນາແລງ ແລ່ນໃສ່ຂອບຂ້າງ ລົງສີແນວນີ້ຍັງບໍ່ໄດ້ນີ້. ອ້າໂທ້ ໂອ້ຍ ແໜ້ນຄັກປານຫຍັງບາດນີ້. ໂອ້ໂທ້ ເອົາ ຫາກະໃສ່ໄປໄດ້ຂ້າງໜຶ່ງເນາະ ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະຈະເດີນທາງແລ້ວເນາະພີ່ນ້ອງເນາະ ເພາະວ່າທາງນ້ອງຄຳດີກະເດີນທາງລົງໄປກ່ອນແລ້ວພີ່ນ້ອງເນາະ. ມື້ນີ້ກະບໍ່ຊຽງກະນີ້ແຫຼະພີ່ນ້ອງເອີຍ ເຂົ້າມາພີ້ກ່ອນ ແລ້ວກະຊິມາບອກທາງຊ່າງ ແລ້ວກະທາງນ້ອງອອນ ເພື່ອລົງໄປແລ້ວກະຈັກມື້ໃດແລ້ວຊິໄດ້ເດີນທາງຂຶ້ນມາເນາະພີ່ນ້ອງເນາະ. ກະວ່າຊິມາມອບເງິນໃຫ້ທາງຊ່າງເລີຍເນາະພີ່ນ້ອງເນາະ ອັນນ່າ ຄ່າຈ້າງ 10 ລ້ານກີບນີ້ແຫຼະພີ່ນ້ອງ. ແຕ່ວ່າເງິນສົດບໍ່ມີເນາະ ຢູ່ຮ້ານແລກເງິນຕານີ້ເບິດທຸກຮ້ານເລີຍພີ່ນ້ອງ. ມີແຕ່ວ່າດຽວຊິຖາມເບິ່ງທາງຊ່າງເນາະ ເຂົາເຈົ້າມີ QR ບໍ່ພີ່ນ້ອງເນາະ ເປັນເລກບັນຊີ ກະນັ້ນກະບໍ່ຊຽງກະຊິໂອນໃຫ້ເລີຍເນາະພີ່ນ້ອງເນາະ. ເປັນຜ່ານເງິນໂອນດີກວ່າເນາະພີ່ນ້ອງເນາະ. ຖ້າວ່າບໍ່ມີກະມີແຕ່ວ່າຂຶ້ນມາລອບໜ້າພຸ້ນແຫຼະຊະພີ່ນ້ອງເອີຍເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ຮຽບຮ້ອຍເດ້ເນາະ. ອັນນີ້ຕອກມື້ເຊົ້ານີ້ບໍ່ນີ້? ຫາກະຕອກກິນນີ້ບໍ່? ໂອ້ໂຕເນາະ ງາມດີນີ້ພີ່ນ້ອງ ຄັກຢູ່ດອກ. ງາມໆໆ ພີ່ນ້ອງເອີຍເນາະ. ເອົາ ກຳລັງສຸມໃສ່ຢູ່ເນາະ ຕ່າງຄົນຕ່າງຮັບໜ້າທີ່ ແຈຄົນລະທາງ. ສະບາຍດີເດີພໍ່ເດີ. ສະບາຍດີ ສະບາຍດີ. ເປັນຈັ່ງໃດເນາະ? ແລ້ວບໍ່ມື້ນີ້? ແລ້ວ ໃຫ້ແລ້ວເດີມື້ນີ້. ແລ້ວ ແລ້ວ ແລ້ວ. ແຕ່ວ່າຫາກະ 8 9 ໂມງໜຶ່ງເນາະ. ເອົາ ແລ້ວ 4 5 ໂມງກໍແລ້ວແຫຼະ. ແລ້ວ ແລ້ວມື້ນີ້ເນາະ. ໂອ້ ເພາະວ່າເທກັນເປື້ອນນີ້ກໍແລ້ວໄປ ໜ້າຈະແລ້ວເບິດແລ້ວເນາະ. ຍັງຂ້າງດຽວ ຍັງອີກຂ້າງໜຶ່ງເນາະ. ໂອ້ ເນາະ ປູນເຮົາມາສົ່ງແລ້ວເນາະ ປູນເນາະ. ໂອ້ ເຮົາກໍລືມບອກລູກວ່າກໍຊື້ ຮະ ຈັກຫົກສອບເຈັດສອບ ຄືສະເພາະນີ້ຫຼາຍໂພດແລ້ວ ເຮົາກໍລືມບອກຊາວບ້ານນີ້ ເຮົາກໍໄລ່ໄປເທ. ເຫັນບໍ່ ເຮົາເວົ້າຢູ່ ມັນເຫຼືອຊັ້ນບໍ່? ມັນເຫຼືອເລີຍ. ເຫຼືອຈັກສອບມັນນະ? ປະມານສີ່ ບໍ່ເປັນຫຍັງ ລາງເທື່ອມີແນວເຮັດອີກດອກ. ຄັນວ່າມັນເຫຼືອ ລາງເທື່ອມີແນວເຮັດ ເຮົາກໍຊິໂຍກຍ້າຍໄປໝ່ອງໃໝ່ໄດ້ອີກດອກ. ເອົາສ້າງເພື່ອຢ້ານວ່າ ໄດ້ຫຍັງອັນເດີແທງ ກັນເຈັດຢ່າບໍ່ພໍ ຊັ້ນ ໂດຍ ໂດຍ ໄດ້ວ່າດຽວພໍເລີຍ ເດືອນໃນໂມກໜຶ່ງເອົາ. ກໍເລີຍ ບໍ່ເປັນຫຍັງ ເຈົ້າເຮັດໄປແລ້ວ ມັນເຫຼືອກໍຈັ່ງເອົາເກັບໄວ້ເນາະ. ເປັນຫຍັງດອກ ມັນກໍບໍ່ໄດ້ເສຍຫາຍຫຍັງດອກ ໄດ້ຢູ່ດອກ. ເອົາ ກຳລັງສຸມໃສ່ຢູ່ເນາະ. ພື້ນເຮົານີ້ ດຽວຈັ່ງຂັດໃໝ່ນີ້ພີ່ນ້ອງເອີຍ. ຂັດລ້າງໃໝ່ເນາະ ຂັດລ້າງໃໝ່ໃຫ້ມັນ ປູນຕົກເດ້ ເກັບປູນຕົກເລີຍເນາະ. ເພາະວ່າປູນຍັງຕົກຢູ່. ສອງຂ້າງນີ້ປິດເລີຍພີ່ນ້ອງ ນີ້ແຫຼະໂລ່ງອອກໄປ. ໂອ້ຍ ເອົາໄປເອົາມາແລ້ວຊິບໍ່ເຮັດຫ້ອງຄົວແລ້ວ ບັດຊິເປັນຫ້ອງນອນແລ້ວບັດນີ້ ແລ້ວອັນນີ້ເນາະ. ເອົາ ກຳລັງໂບກ ເອົາ ເປັນຈັ່ງໃດເນາະ ງາມຢູ່ບໍ່ເຮືອນນະ? ໂດຍ ງາມ. ໂອ້ຍ ໂຄດດີໆແລ້ວນີ້ເນາະ. ເອົາກ່ອນ ເຮັດໃໝ່ກ່ອນ. ກ້າຈຸໄຟໃສ່ຢູ່ບໍ່ບາດນີ້? ບໍ່. ແລ້ວບາດນີ້ໄປຈຸໄຟຫ້ອງຄົວຢູ່ໃສບາດນີ້? ບ່ອນເກົ່ານີ້. ເບິ່ງແລ້ວເອົາໄປເອົາມານີ້ ເກືອບທຸກຄົນຫັ້ນແຫຼະພີ່ນ້ອງ ມັນງາມເນາະ ບໍ່ຕິແຫຼະ ໂດຍ ມັນງາມ ແລ້ວກໍບໍ່ຢາກຈຸໄຟ ຢ້ານມັນດຳມັນເປື້ອນ. ໝູ່ໄປຫຼິ້ນໃສ່ເຮົາລະເວົ້າ ໃຫ້ລູກນອນສະບາຍ ລູກຍ້າຍມານາ ຈຸໄຟບໍ່ໄດ້ແຫຼະ ຢ້ານເປື້ອນ. ອຸ່ນໄຟໃສ່ກໍຄືວ່ານັ້ນ ດຳໂລດເດ້ນີ້. ໂດຍ. ຄວັນກຸ້ມເລີຍໂລດແຫຼະ. ຄັນວ່າຄືເຕົາແກັສນີ້ກໍຊິບໍ່ດຳດອກ. ໂດຍ. ແຕ່ວ່າຄືວ່າແລ້ວມັນຕ້ອງໄຟຈຸຖ່ານເນາະ. ໂດຍ. ກໍນ້ອງບໍ່ກ້າ ນ້ອງຈຸບ່ອນເກົ່າກໍໄດ້. ເອົາ ຈັ່ງໃດກໍແລ້ວແຕ່ເນາະ ເພື່ອຄວາມສະດວກສະບາຍ. ຈຸໄຟຢູ່ນອກພີ້ກໍໄດ້ ແຕ່ວ່າເປັນຖ້ວຍບ່ວງຕ້ອງເອົາເຂົ້າໄວ້ຂ້າງໃນ. ໂດຍ. ເອົາແບບຊີ້ເດີ. ໂດຍ. ຈຸໄຟໃຫ້ຢູ່ໃຫ້ກິນ ແຕ່ວ່າເປັນຖ້ວຍບ່ວງ ຄຸ ຖັງ ກະລະມັງ ເຈົ້າຕ້ອງເອົາໄປໄວ້ຢູ່ໃນ. ໂດຍ. ມັນຈັ່ງສະອາດ ແລ້ວມັນຈັ່ງ ເຄື່ອງຂອງມັນຈັ່ງບໍ່ຕົກ. ເວລາເຮັດຢູ່ເຮັດກິນກໍອອກ ເວລາແລ້ວກໍເອົາເຂົ້າຢູ່ໃນ. ໜຶ້ງຫຍັງກໍຢູ່ນອກພີ້ກໍໄດ້ ຫຼືວ່າຈັ່ງໃດກໍ ໂດຍ ກໍແລ້ວແຕ່ເນາະ. ໂດຍ. ນີ້ນະ ພີ່ນ້ອງ ຊີ້ແຫຼະ ເຮັດງາມຫຼາຍ ເນາະ ງາມເດ້. ໄປຍ່າງເບິ່ງລອບໆກ່ອນ ໄດ້. ເຈົ້າຕາຍໃສ່ເມື່ອກີ້. ເບິ່ງເດີ ໜີບກັນມືກັນເດີ ຢ່າໄປຫຼິ້ນປະຕູເດີ. ມາ ພຸ້ນ ລຸ້ນນ້ອຍກໍເຢັນບໍ່ລູກ? ເຂົ້າໄປໃນຫ້ອງນ້ຳເຢັນເນາະ. ໂອ້ຍ ໄປຍ່າງໄປເບິ່ງພຸ້ນລະ ເທຂອບຂ້າງເບິດລະພີ່ນ້ອງເອີຍ. ໃສ່ໄມ້ຕະແໜງ ຄັກແລ້ວນີ້ເນາະ. ໂດຍ. ນີ້ແຫຼະ ນີ້ໂບກສາບນີ້ ແລ້ວກໍອັນນີ້ເຈົ້າລົງສີ ຊື້ສີມາທາ ງາມບັດນີ້. ໂດຍ. ຄິດວ່າໜ້າງານຊິອອກມາງາມປານນີ້ໄດ໋ນີ້ພີ່ນ້ອງ ຕ້ອງຂໍຊົມເລີຍນີ້. ງາມກໍຄືວ່ານັ້ນແຫຼະ ຂອບຂ້າງຕົວນີ້ແຫຼະ ນີ້ຜູ້ເຊີງມັກຕົວນີ້ ກໍເລີຍງາມເນາະ. ໂດຍ. ເອົາ ກໍພໍດີນີ້ແຫຼະ ເຂົ້າມາມື້ນີ້ ເພາະວ່າຊິເດີນທາງເມືອບ້ານກ່ອນໄດ໋ບັດນີ້. ໂດຍ. ອ້າຍຊິເດີນທາງເມືອບ້ານກ່ອນແຫຼະ ບໍ່ຮູ້ວ່າຈັກມື້ຊິໄດ້ເດີນທາງຂຶ້ນມາ ເຕັມທີ່ກໍ 2 ເຖິງ 3 ມື້ເນາະ. ໂດຍ. 2 ເຖິງ 3 ມື້ຄືເກົ່າຫັ້ນແຫຼະ. ມີແຕ່ວ່າ ເຂົາວ່າຊ່າງເພິ່ນເຮັດແລ້ວ ວຽກແລ້ວເບິດແລ້ວກໍເກັບມ້ຽນໃຫ້ມັນສະອາດສະອ້ານເດີ. ໂດຍ. ເພິ່ນວ່ານັ້ນ ອ້າຍຊິຂຶ້ນມາອັບເດດເບິ່ງນຳກັນອີກລອບໜຶ່ງເນາະ. ໂດຍ. ພໍອີກມື້ນີ້ກໍ ຫຼືວ່າມື້ອື່ນເຊົ້າກໍຈະແລ້ວເນາະ. ໂດຍ. ບໍ່ແມ່ນມື້ນີ້ກໍມື້ອື່ນ ທາງຊ່າງເພິ່ນວ່າໜ້າຈະແລ້ວແຫຼະ. ປະມານມື້ອື່ນແຫຼະ. ບາງເທື່ອກໍຕອນແລງແລ້ວ. ແລງເນາະ. ໂອ້ຍ ຄັກແລ້ວ ອາກາດນີ້ຮ້ອນໆ ນີ້ເຢັນແລ້ວນີ້. ໂດຍ. ສະບາຍແລ້ວບາດນີ້. ງາມ ເຫັນໜ້າຊ່ຳນັ້ນເນາະ. ເອົາ ກັບອັນວ່າ ອັນພໍ່ຊ່າງ ພໍ່ ໃສ່ອັນວ່າເຮົາຊິຖາມແດ່ຈັກໜ່ອຍ ເຮົາວ່າຊິອັນນີ້ໄດ໋ ເອົາມາພີ້ກ່ອນກໍໄດ້ຄົນໜຶ່ງ. ມາເອົາແດ່. ດຽວຊິຖາມທາງພໍ່ຊ່າງກ່ອນພີ່ນ້ອງເອີຍ ເພາະວ່າລົງໄປຢ້ານຫຼາຍມື້ແລ້ວ ຢ້ານເພິ່ນຖ້າຫັ້ນນະ. ເອົາມາຢືນພີ້ກ່ອນກໍໄດ້ ເພາະວ່າເຮົາຊິໄດ້ເມືອແລ້ວເດ້ມື້ນີ້ ເຮົາຊິເດີນທາງເມືອກ່ອນແຫຼະ ເພາະວ່າຄົນປ່ວຍເມືອກ່ອນ ແລ້ວເຮົາຊິຕາມເມືອນຳຫຼັງເຂົາເຈົ້ານະ ມາເບິ່ງ. ບັດນີ້ເຮົາຊິຖາມເຈົ້າ ອັນເຮົາວ່າຊິເອົາເງິນມາມອບໃຫ້ຄ່າຈ້າງນີ້ແຫຼະ ແຕ່ວ່າເງິນສົດນັ້ນບໍ່ມີ ເງິນເບິດທຸກຮ້ານເລີຍ ມີແຕ່ມັນບໍ່ພໍ. ກໍເລີຍຊິ ເຈົ້ານະມີຢູ່ບໍ່ QR? ບໍ່ມີ. ບໍ່ໄດ້ມີຈັກຄົນເລີຍບໍ່? ບໍ່ໄດ້ມີຈັກຄົນເລີຍ QR. ເອົ້າ ເຮັດແນວໃດຊະ? ນຳເຈົ້າໄດ້ຊະ ບໍ່ໄດ້ມີບໍ່? ບໍ່ມີນະ. QR ເດ້ QR ໂອນເງິນຫັ້ນນະ. ອັນໃດກໍ QR ໂອນບັນຊີເງິນຫັ້ນນະ. ບໍ່ໄດ້ມີນະ. ບັນຊີເວີນອະ. ບໍ່ມີເນາະ. ບໍ່ມີ. ເຮັດແນວໃດຊັ້ນ? ບັດນີ້ອັນທາງເງິນສົດບັດບໍ່ມີຊ້ຳ ນຳໃຜມີກໍໄດ້ນະ ທີມງານຊຸມເຈົ້ານະ. ແລ້ວເຮົາຊິໂອນເງິນໃຫ້ດຽວນີ້ເດີນະ. ເຮົາຊິໂອນເງິນໃຫ້ຄ່າຈ້າງ ແລ້ວຊຸມເຈົ້າໄປກົດເອົາ ແລ້ວໄປແບ່ງກັນຫັ້ນນະ. ແບ່ງກັນ. ຢຸດ ແລ້ວແຕ່ໃສ ແລ້ວແຕ່ເຈົ້າກໍໄດ້ ຢູ່ຮ້ານເງິນແລກຕາ ແລະຢູ່ໃສກໍໄດ້ເນາະ. ທະນາຄານກໍໄດ້ ຢູ່ໃສກໍໄດ້. ເຈົ້າໄປກົດເອົາຢູ່ຮ້ານເຂົາເຈົ້າແລກເງິນນີ້ກໍໄດ້. ຮ້ານຢູ່ບ້ານດົງນີ້ກໍມີ ແຕ່ວ່າມື້ນີ້ນະມັນເບິດຫັ້ນນະ. ມີຢູ່ບໍ່? ມີ QR code ຮະ? ໂອ້ ເຮົາບໍ່ມີ. ແມ່ນ. ຫັ້ນ ໄດ້ຊະ ຄັນວ່ານັ້ນກໍຊິໄດ້ລໍຖ້າແລ້ວຊະນີ້ເນາະ. ລໍຖ້າໄດ້ບໍ່? ປະມານສອງສາມມື້. ໄດ້ບໍ່? ໄດ້ບໍ່ພໍ່? ສອງສາມມື້. ສອງສາມມື້. ສອງສາມມື້ລະຊິມາແລ້ວ. ຫຼືວ່າອັນນັ້ນກໍໄດ້ ໃຊ້ອັນ ໃຜສະມີເຟສ ຫຼິ້ນເຟສ ໂທລະສັບມີບໍ່? ເຟສ ເຟສບຸກນະມີບໍ່? ເຮົາຊິຂໍເປັນເພື່ອນ. ໃຊ້ ມາເອົາມາເຈົ້າພໍ່ ເອົາເຟສບຸກລາວ ແລ້ວກະເທື່ອມື້ບ້ານເຮົາຊິໂທຫາ ອັນເຈົ້າມີ QR ແລ້ວເຈົ້າສົ່ງໃຫ້ເຮົາ. ອັນເຮົາເອົາຂອງໃຜກໍໄດ້ຫັ້ນນະ. ເຮົາຊິສົ່ງເງິນໃຫ້. ເຂົາຢູ່ນີ້ມີດອກ ເຂົາພວກຢູ່ບ້ານ ມີດອກ QR code ເຂົາພວກບ້ານ. ເງິນສົດເບິດກີ້ນີ້ພີ່ນ້ອງເອີຍເນາະ. ຖາມເບິ່ງສອງສາມຮ້ານແລ້ວບໍ່ມີເລີຍ ເພາະວ່າເຂົາເຈົ້າເອົາອອກໄປ. ອັນເຮົາຊິຂໍເປັນເພື່ອນນຳເຈົ້າແຫຼະ ເຮົາຊິແທັກແຫຼະ ອັນນັ້ນແຫຼະ ຄັນວ່ານັ້ນເຈົ້າໄປຫາຢືມ QR ໃຜກໍໄດ້ເດີ. ຢືມ QR ງາມເດ້ເນາະ ແບບເຮົາຢູ່ໃນບ້ານຫຼາຍກໍມັນກໍແບບໄດ້ແບບ ບໍ່ຕິດຕົວນີ້. ເຈົ້າໄປຫາ QR ຫັ້ນນະ. ຫາ QR ຂອງໃຜກໍໄດ້ ສົ່ງໃຫ້ເຮົາ ແລ້ວເຮົາຊິໂອນໃຫ້ຕໍ່ ແລ້ວເຈົ້າຈັ່ງໄປກົດເອົາມາແບ່ງກັນ. ແບບຊີ້ເດີພໍ່ເດີ. ໂອ້ຍ ຫິວເຂົ້າ ທ້ອງຮ້ອງ. ມາແຕ່ ເຂົ້າເຊົ້າ ຍັງເລີຍ ເຮົາໄປສົ່ງທາງນ້ອງເພິ່ນ ແລ້ວກໍຍັງເລີຍ ຍັງບໍ່ທັນໄດ້ກິນເຂົ້າເລີຍ. ດຽວເຮົາຈະພິມ ອັນວ່າເຈົ້າມາແຕ່ຫັ້ນນະ ເຈືອງຢູ່ເຮືອນຢູ່ບໍ່ເນາະ? ບໍ່. ທາງນ້ອງຮັງຢູ່ຢູ່ບໍ່? ເຮົາບໍ່ໄດ້ໄປເຮືອນລາວ. ຍັງທັນໄດ້ມາດອກເນາະ. ໂດຍ. ບໍ່ລະເມືອບ້ານແມ່ ລາວມາຢ້ຽມຢາມແມ່. ລາວໄປມື້ວານນີ້ແຕ່ເຊົ້າ. ເປັນຫ່ວງແຫຼະ ແມ່ເປັນໄຂ້. ແມ່ລາວບໍ່ສະບາຍ. ໂດຍ. ໂອເຄ ເອົາ ນັ້ນແຫຼະ. ເຮົາແທັກໄປເດີ. ໂດຍ. ຈັ່ງໃດດຽວເຮົາຊິໂທຫາເດີ. ເຮົາຊິໂທຫາ ແລ້ວກະເຈົ້າໄປຖາມໃຜກໍໄດ້ ບັນຊີໃຜກໍໄດ້. ມີຢູ່ແຖວບ້ານດົງ. ໂດຍ ແລ້ວກະສົ່ງບັນຊີໃຫ້ເຮົາ ແລ້ວເຮົາຈັ່ງຊິໂອນໃຫ້ເດີ. ໂດຍ ໂດຍ. ເພາະວ່າເງິນສົດບໍ່ພໍຊ້ຳເນາະ. ນະ ແລ້ວດູແລເບິ່ງ ໜ້າຈະນັ້ນແຫຼະເນາະພໍ່ເນາະ ຮຽບຮ້ອຍເດີ. ແຕ່ວ່າຕອນນີ້ກໍຄັນວ່າມີຫຍັງເພີ່ມເຕີມຈັ່ງໃດກໍເຮົາຈັ່ງຊິໂທຫາເຈົ້າອີກເທື່ອໜຶ່ງ ຖ້າຈົບຈາກໂຕນີ້ແລ້ວກໍວ່າກັນ. ນະ ຫັ້ນແຫຼະເນາະພໍ່ເດີ ຕາມນັ້ນແຫຼະ. ເອີຍເນາະ ໂອເຄພີ່ນ້ອງເອີຍ ເອົາເພິ່ນນັ້ນແຫຼະເນາະ ໄປເພິ່ນມາ ຢ້ານວ່າຖ້າໄດ້ພີ່ນ້ອງເອີຍເນາະ ເຮັດແລ້ວວຽກໂດດບໍ່ມີເງິນໃຊ້ ໂດດບໍ່ແຮງແຫຼະ. ເນາະ ງາມໆ ເນາະ. ໂດຍ. ຄັກແລ້ວ. ລູກເຮົາຢາກເຂົ້າຢາກຫຼິ້ນ. ຢາກຫຼິ້ນ ໄປ ເຂົ້າໄປຍ່າງເບິ່ງໄປ. ແລ້ວ ບັດແລ້ວຈັ່ງປັດເປົ່າທຳຄວາມສະອາດ. ໂດຍ. ໄປ ເຂົ້າໄປເບິ່ງໂລດແລ້ວ. ແລ້ວບາດນີ້ ໂອ້ຍ ຖອດຫຍັງເກີບ ແລ້ວຢູ່ ຂອກແທ້. ຢ້ານເປື້ອນ. ເຢັນເນາະ. ໂດຍ. ນອນ ເຢັນຄັກ ເຢັນໄດ໋ພີ່ນ້ອງ. ໂດຍ. ນະ ໂອ້ ເຢັນ ນຽນກິບເລີຍເນາະ ຊ່າງ ໂດຍ ບຸກ ງາມ ຍອດເລີຍ ບໍ່ມີບິດມີບ້ຽວແບບ ຄັກອີ່ຫຼີນີ້ພີ່ນ້ອງ. ງາມ ງາມ ແລ້ວບັດແລ້ວ ບັດແລ້ວຈັ່ງດຶງນ້ຳສາຍຢາງມາເດີ. ໂດຍ. ມາລ້າງມາຂັດໃຫ້ມັນສະອາດສະອາດ. ໂດຍ. ຫ້ອງນ້ຳຫ້ອງໃນ ມັນທຳຄວາມສະອາດ ບໍ່ໃຫ້ມັນເປິມັນເປື້ອນເດີ. ໂດຍ. ມັນສະອາດສະອາດ ໃສ່ແລ້ວ ແລ້ວກໍລ້າງຂັດຖູໃຫ້ຮຽບຮ້ອຍ ມັນສະອາດສະອາດ ບ້ານທ່ານຊ່ອງ. ນ້ອງໃສ່ສະບູ ໃສ່ສະບູແຟັບຕະຫຼອດເລີຍ. ແລະລ້າງຂັດຖູນຳຕະຫຼອດເນາະ. ໂດຍ. ມັນຊິໄດ້ສະອາດສະອາດນັ້ນແຫຼະ. ຍາມນອນນີ້ເຢັນ. ແລ້ວນີ້ເຮົາສາດມາປູນີ້ ໂດຍ ວ່າມີຕຽງນ້ອຍຕັ້ງນີ້ກໍເຢັນ ເພາະວ່ານັ້ນຫ້ອງຄົວເຮັດຢູ່ພີ້ ຖ້ວຍບ່ວງຕັ້ງຢູ່ນີ້ເດີ. ຄັນວ່າເຈົ້າບໍ່ຢາກຈຸກະຈຸຢູ່ນອກ ແຕ່ວ່າຖ້ວຍບ່ວງນັ້ນເອົາໄວ້ໃນນີ້. ໂດຍ. ມັນຈັ່ງຊິ ເອົາໄວ້ ງ່າຍນະ ເອົາໄວ້ຖ້ວຍບ່ວງ. ຄັນຊິວ່າກໍເອົາເປັນຫ້ອງໄວ້ຖ້ວຍບ່ວງ. ໂດຍ. ໝ່ອງຈຸນັ້ນເອົາໄວ້ຂ້າງນອກກໍໄດ້. ໂດຍ. ເນາະ ຊັ້ນກໍໄດ້. ແຕ່ວ່າເຈົ້າຢ້ານມັນດຳກໍນີ້ຊິໄດ້ ຄັນຈຸນີ້ກໍລຳໂລດໄດ໋ນີ້ ໄປໂລດແລ້ວສັງກະສີ. ໂດຍ. ໂອ້ຍ ເອົາ ຍັງນະ ໃຊ່ ຮ້ອງຫາແມ່ບໍ່? ຮ້ອງແມ່. ໂອ້ຍ ເນາະ ແຊບເລີຍພີ່ນ້ອງ. ເອື້ອຍໄປຫາໜໍ່ໄມ້. ວານນີ້ກໍໄປຫາໜໍ່ໄມ້. ໃສນ້ອງຄອນເດ້ ສະໄປໃສ? ໄປຫາໜໍ່ໄມ້ຈ້ະ. ໃຫ້ເອົາກ່ອນ. ໂອ້ຍ ເອົາ ເອົາ ຄັກແລ້ວນີ້ພີ່ນ້ອງ ແໜ້ນໜາ. ລົງສີລົງໄປນີ້ຍັງງາມແລ້ວ ຄັກແລ້ວ. ຈັກໜ່ອຍ. ໄປ ເອົາ ແຮ່ເຮົາກະກວດຕ້ອມເດີນ້ອງອອນເດີ. ໂດຍ. ກວດຕ້ອມ ຄັນວ່າຊ່າງເພິ່ນອັນນ່າ ເຮັດແລ້ວເບິດແລ້ວກະກວດຕ້ອມ ແລ້ວກະເອົາກະສອບມາໃສ່. ໂດຍ. ຊາຍນີ້ກໍຄືກັນ ບາດນີ້ຄັນວ່າແລ້ວ ແລ້ວກໍເຮົາຊິໄດ້ຍູ້ເຂົ້າໄປເກັບໄວ້ໃນພຸ້ນເນາະ. ໂດຍ. ບໍ່ໄວ້ໄດ້ຂ້າງນອກບາດນີ້. ໂດຍ. ເອົາລົດລໍ້ເຈືອງ ແລະ ຄ່ອຍຍູ້ມື້ເລັກມື້ນ້ອຍເກັບເຂົ້າໄປໄວ້ໃນ. ໂດຍ. ຊື້ສາຍເປົ່າເດ້. ຈັ່ງວ່າກໍແລ້ວແຕ່ເຈົ້າຫັ້ນລະ ເບິ່ງຕົວໃດມັນກະວ່າມັນບໍ່ເຫ່ຍ ບໍ່ຕົກເຫ່ຍເສຍຫາຍຫັ້ນນະ. ໂດຍ. ນ້ອງສາຍເປົ່າ ໃຫ້ຊ່າງເຮັດແລ້ວກ່ອນ. ອ່ະ ມາຢືນຢູ່ພີ້ກ່ອນກໍໄດ້. ໂອເຄຫັ້ນລະ ອັນນີ້ເວົ້າຫຼັງຈາກອັນນ່າ ທາງຊ່າງເພິ່ນດຳເນີນການແລ້ວຮຽບຮ້ອຍ ຈັ່ງເກັບມ້ຽນຫັ້ນນະເດີ. ໂດຍ. ອັນນ່າ ຮົ້ວໂຕນີ້ກໍ ຄັນນັ້ນກໍແລ້ວ ແລ້ວກໍຈັ່ງພາກັນເຮັດເລີຍກໍໄດ້ເດີ. ໂດຍ. ຫາຄົນກໍໄດ້ ຕອກໆ ແລ້ວກໍປິດກັ້ນເລີຍກໍໄດ້. ໂດຍ. ເພາະວ່າໜ້າຈະໂອເຄແລ້ວບັດນີ້ພີ່ນ້ອງ. ຍັງນ້ອງໃສ່ ຂຸດໃສ່ຫຼັກ ໃສ່ຫຼັກສອງ. ໂດຍ. ເນາະ ເອົາ ມື້ນີ້ກະເອົາປູນມາເພີ່ມອີກ 10 ລູກພີ່ນ້ອງເນາະ ກະຈ່າຍໄປ 1 ລ້ານກີບ ເພາະວ່າສອບລະແສນເນາະ ຈ່າຍໄປຮຽບຮ້ອຍແລ້ວພີ່ນ້ອງ. ກະເຫຼືອແຕ່ຄ່າຊ່າງເຮົາບາດນີ້ ຄ່າຊ່າງກະວ່າຊິເອົາເງິນສົດມອບໃຫ້ ບັດບໍ່ມີພີ່ນ້ອງ ໄປສອງຮ້ານແລ້ວບໍ່ມີ. ບ້ານດົງນີ້ກໍເລີຍວ່າຈະເອົາເປັນເງິນໂອນ ມີແຕ່ວ່າບັດເມືອບ້ານແລ້ວຈັ່ງພົວພັນກັບພໍ່ເພິ່ນໄດ້ ຈັ່ງຫາ QR ແລ້ວກໍຈັ່ງໂອນໃຫ້ນະພີ່ນ້ອງເອີຍເນາະ. ມີແຕ່ວ່າຫັ້ນແຫຼະ ບາດນີ້ຊິໄດ້ເດີນທາງກ່ອນ ໂດຍ ບາດນີ້ເດີ. ນ້ອງຊິ ແລະ ຝາກຂອບມຸກຂອບໃຈທາງຜູ້ໃຫຍ່ ແລ້ວກໍທາງ FC ໂດຍ ທີ່ເພິ່ນຕິດຕາມ ບັດຂຶ້ນມາພຸ້ນລະຈັ່ງເບິ່ງ ມາເບິ່ງມາແຍງນຳກັນອີກຮອບໜຶ່ງເນາະ. ໂດຍ. ນັ້ນແຫຼະເນາະ. ຂອບຄຸນຂອບບຸນ FC ປ້າລຸງໝົດທຸກຜູ້ທຸກຄົນ ແລະ ທັງແມ່ແກ້ວກັບເອື້ອຍເຈນຫຼາຍ ທັງແມ່ເລັກ ແມ່ແອນ. ຂໍໃຫ້ຢູ່ດີມີແຮງໝົດສູ່ຜູ້ສູ່ຄົນ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ໂຊກໝານລ່ຳລວຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ ແລະ ທັງອ້າຍນຳ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ທັງໝົດຄອບຄົວອ້າຍ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນເດີ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ເທວະດາຮັກແພງຫຼາຍໆເດີ ສາທຸ. ໂດຍ ນັ້ນແຫຼະເນາະ ກະແລກໆເລີຍກະທາງຫ້ອງນ້ຳເນາະ. ໂດຍ. ເລີ່ມຕົ້ນຫ້ອງນ້ຳກໍທາງແມ່ແອນ. ໂດຍ. ແມ່ແອນ ແລ້ວກໍທາງແມ່ເລັກສົມທົບມາຈຳນວນໜຶ່ງ. ໂດຍ. ແລ້ວກະທາງແມ່ແກ້ວກັບທາງເອື້ອຍເຈນເນາະ ສົມທົບມາ. ໂດຍ. ຈົບຈາກຫ້ອງນ້ຳພີ່ນ້ອງ ຈົບຈາກຫ້ອງນ້ຳ ແລ້ວມາຕໍ່ຫ້ອງຄົວນີ້ ຫ້ອງຄົວນີ້ເປັນທາງຄອບຄົວຂອງທາງແມ່ແກ້ວກັບທາງເອື້ອຍເຈນ. ໂດຍ. ເນາະ ອັນນີ້ເປັນຄອບຄົວດຽວເລີຍພີ່ນ້ອງ ເພິ່ນໄດ້ ໂດຍ ຊົດຊ່ອຍທາງນ້ອງອອນ. ໂດຍ. ເນາະ ຖືວ່າງົບນີ້ກໍຫຼາຍ ສະເພາະຄ່າຈ້າງກໍ 10 ລ້ານ. ບໍ່ແມ່ນ ແລ້ວກໍ ໂດຍ ອຸປະກອນຫຍັງຕ່າງໆນີ້ກໍຊື້ເບິດໄປແລ້ວນີ້ເກືອບ 15 ລ້ານກີບ. ໂດຍ. ພີ່ນ້ອງເອີຍເນາະ ເພາະມື້ນີ້ກໍຈ່າຍໄປອີກແລ້ວ ແລ້ວກໍເຮົາຊື້ແນວຢູ່ແນວກິນມາໃຫ້ທາງຊ່າງນຳແດ່. ໂດຍ. ເນາະ. ເຮົາກໍຊິຂອບຄຸນອີກເທື່ອໜຶ່ງ ແມ່ແກ້ວກັບເອື້ອຍເຈນ. ເປັນຈັ່ງໃດ? ດີໃຈແບບແມ່ຮັກແພງຕະຫຼອດ. ດີໃຈ ແລະ ຕັ້ງມຸກຕັ້ງໃຈເດີບາດນີ້ເດີ. ໂດຍ. ບໍ່ໃຫ້ຮ້ອງ ບໍ່ໃຫ້ຫຍັງໄດ້ບາດນີ້ເດີ. ໂດຍ. ດູແລທາງລູກເຕົ້າເນາະ. ໂດຍ. ຂອບຄຸນຂອບບຸນແມ່ແກ້ວກັບເອື້ອຍເຈນຫຼາຍໆເດີ ທີ່ຊົດຊ່ອຍຫ້ອງຄົວ ທັງຊ່ອຍອາຫານການກິນ ເບິ່ງແຍງລູກຕະຫຼອດປີຕະຫຼອດໄປ. ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ແມ່ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກຄວາມຈະເລີນ ຂໍໃຫ້ເທວະດາຮັກແພງຫຼາຍໆ ທັງໝົດຄອບຄົວແມ່ເດີ ສາທຸ. ໂອເຄເນາະ ບາດນີ້ພຸ້ນລະ ຂຶ້ນມາພຸ້ນລະ ຈັ່ງວ່າຈັ່ງຄຸຍນຳກັນ ຄ່ອຍມ້ຽນເກັບມ້ຽນໄປເດີ. ໂດຍ. ນ້ອງເວົ້າຢາກໄຫ້ແນ່ ດີໃຈ. ເອົາລະເນາະພີ່ນ້ອງເອີຍ ໂດຍ ໄປເນາະ ບາດນີ້ຈັ່ງວ່າກັນ. ດຽວບອກທາງຊ່າງເຮົາກ່ອນ. ເອົາ ໂອເຄແລ້ວພໍ່ເດີ ເຮົາເດີນທາງກ່ອນບາດນີ້ເດີ ມີຫຍັງດຽວແລ້ວເຮົາຊິໂທຫາເຈົ້າເດີ. ແລະ ດູແລວຽກງານໃຫ້ເຮົານີ້ເນາະ ຮຽບຮ້ອຍແລ້ວເນາະ ອັນໃດມັນດີມັນງາມ. ອັນວ່າວຽກງານໂຕທີ່ວ່າຢູ່ບ້ານແກ້ງຫຼວງກໍອາດຈະຂຶ້ນມາພຸ້ນແຫຼະເນາະ ຈັ່ງວ່າກັນເນາະ. ໄປ ບາດນີ້ພີ່ນ້ອງເອີຍ ນັ້ນແຫຼະ ມົກຂອບໃຈທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ທີ່ໄດ້ຊົດຊ່ອຍ ແລ້ວກໍທາງປ້າລຸງ FC ເຮົາທີ່ຕິດຕາມ ແລ້ວກໍເປັນກຳລັງໃຈເດີພີ່ນ້ອງເດີເນາະ. ນຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ໄປເນາະ ຫາກິນເຂົ້າກິນນ້ຳກ່ອນບາດນີ້ພີ່ນ້ອງເອີຍ. ຕອນທີແລກວ່າຊິພ່ວງໄປທາງເຮືອນນ້ອງພະລັກນ້ອຍ ແຕ່ວ່າບໍ່ໄດ້ມາພີ່ນ້ອງ ຈັກຍາມໃດມື້ໃດ ພໍ່ແມ່ລາວປ່ວຍ ອາດຈະວ່າອາການໜັກບໍ່ຈັກເນາະພີ່ນ້ອງເນາະ ຫຼືວ່າຈັ່ງໃດ. ພຸ້ນລະຂຶ້ນມາ ພຸ້ນລະຈັ່ງຊິຢ້ຽມຢາມຖາມຂ່າວໃໝ່ເນາະ. ກໍມີທາງຜູ້ໃຫຍ່ເພິ່ນຝາກເງິນມາຈຳນວນໜຶ່ງຢູ່ພີ່ນ້ອງເອີຍ ທາງບໍ່ຊຽງໄປມອບໃຫ້ທາງນ້ອງຮັງ ພໍໄດ້ຊື້ຢູ່ຊື້ກິນ ແຕ່ວ່າລາວບໍ່ຢູ່ເນາະພີ່ນ້ອງເນາະ ມີແຕ່ວ່າຂຶ້ນມາຮອບໜ້າພຸ້ນແຫຼະ. ໄປເນາະ ບາຍບາຍເດີພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ຫາກິນເຂົ້າກິນນ້ຳກ່ອນບາດນີ້ເນາະ. ສະບາຍດີເດີພີ່ນ້ອງເດີ.